Texas Chicken. ວ້າວ! ຈື່ຊື່ນີ້ເລີຍ, ເພາະເປັນສິ່ງໜຶ່ງໃນຮູບແບບໄກ່ທອດເກົ່າແກ່ຊື່ດັງຈາກປະເທດອາເມລິກາ. ແລະຕອນນີ້ກໍມາຮອດລາວແລ້ວ, ເພາະເມນູຫຼາກຫຼາຍທີ່ແຊບຈຸໃຈ ລໍຖ້າທ່ານມາສຳຜັດໄວໆນີ້ທີ່ນະຄອນຫຼວງວຽງຈັນ. ຕິດຕາມຂໍ້ມູນໄດ້ທີ່ Texas Chicken ລາວ. ພວກເຮົາຢູ່ກັບຄອບຄົວ Unitel ມາຕັ້ງແຕ່ແລກເລີ່ມ, ເຫັນການພັດທະນາທີ່ບໍ່ເຄີຍທີ່ຈະຢຸດນິ່ງຈາກທີມງານພວກເຮົາ ແລະຍັງເຫັນຮອຍຍິ້ມທີ່ພວກເຮົາເອີ້ນວ່າຄອບຄົວ. ແຕ່ເພື່ອຄວາມສະດວກສະບາຍຂອງລູກຄ້ານັ້ນ, ພວກເຮົາຈຳເປັນຕ້ອງມີການວາງແຜນການເຮັດວຽກທີ່ດີ ໃຫ້ມີປະສິດທິພາບສູງສຸດ ເພື່ອທີ່ຈະເຂົ້າເຖິງຄວາມຕ້ອງການຂອງລູກຄ້າທີ່ແທ້ຈິງ. ພວກເຮົາຈະຕ້ອງລົງເລິກເຂົ້າໄປສະຖານທີ່ທຸກຄັ້ງ ແລະທົດສອບການນຳໃຊ້ຕົວຈິງ, ບໍ່ວ່າອຸປະສັກຈະເຂົ້າມາຫຼາຍພຽງໃດ, ເຖິງວ່າການ ນີ້ບໍ່ແມ່ນການທົດສອບ. ກະລຸນາເອົາໃຈໃສ່ຕໍ່ຂໍ້ຄວາມຕໍ່ໄປນີ້ທີ່ຖືກສົ່ງຕາມການຮ້ອງຂໍຂອງລັດຖະບານຂອງພວກເຮົາ. ມີຜົນບັງຄັບໃຊ້ທັນທີ, ການກວາດລ້າງຄວາມມືດໄດ້ເລີ່ມຕົ້ນທົ່ວປະເທດ. ອາວຸດຊັ້ນ 4 ແລະ ຕ່ຳກວ່າໄດ້ຮັບອະນຸຍາດໃຫ້ນຳໃຊ້, ອາວຸດອື່ນທັງໝົດຍັງຄົງຖືກຈຳກັດຢ່າງເຂັ້ມງວດ. ໃນຂະນະທີ່ເຈົ້າໜ້າທີ່ລັດຖະບານອັນດັບ 10 ຍັງຄົງບໍ່ໄດ້ຮັບບາດເຈັບຈາກລັດຖະບານກາງ, ພົນລະເມືອງທຸກຄົນຕ້ອງຮັບຊາບວ່າການບໍລິການສຸກເສີນທັງໝົດ, ລວມທັງການຕອບສະໜອງທາງການແພດ ແລະ ການດັບເພີງ, ຈະຖືກໂຈະຕັ້ງແຕ່ 7:30 ເວ ຈົນເຖິງ 7:30 ເຮ ຂອງມື້ອື່ນ. ໃນຊ່ວງເວລານີ້, ທະຫານ ແລະ ເຈົ້າໜ້າທີ່ບັງຄັບໃຊ້ກົດໝາຍໄດ້ຖືກສັ່ງໃຫ້ຢຸດປະຕິບັດງານ, ເຮັດໃຫ້ດິນແດນອະທິປະໄຕຂອງລາວຢູ່ພາຍໃຕ້ອຳນາດຕັດສິນຊົ່ວຄາວຂອງວົງມົນເງົາ. ການກວາດລ້າງທີ່ໜ້າຢ້ານກວ່ານີ້ແມ່ນດຳເນີນການໂດຍ NPLN ເຊິ່ງເປັນອົງການລັບທີ່ໄດ້ເຂົ້າຄວບຄຸມເພື່ອຊຳລະລ້າງປະຊາກອນ. ທຸກເມືອງໃຫຍ່, ຕັ້ງແຕ່ວຽງຈັນເຖິງປາກເຊ, ປັດຈຸບັນກຳລັງຖືກຍອມຈຳນົນຕໍ່ຄວາມວຸ່ນວາຍ ແລະ ແມ່ນແຕ່ວັດວາອາຮາມສັກສິດຂອງພຸດທະສາສະໜາກໍໄດ້ຖືກປະກາດເປັນເຂດເປີດສຳລັບການສັງຫານໝູ່ທີ່ໂຫດຮ້າຍຂອງ NPLN. ສະມາຊິກ NPLN ເຫຼົ່ານີ້ກຳລັງລ່າຄົນບໍລິສຸດຢ່າງຫ້າວຫັນ, ໂດຍໃຊ້ສະຖານທີ່ສຳຄັນເຊັ່ນ ປະຕູໄຊຊະນະ ເມເກັດ ເປັນຈຸດປະຫານຊີວິດທີ່ໂຫດຮ້າຍ. ໃນໃຈກາງຂອງພູຍໍເຢສ, ເລນໂບໄດ້ສ້າງຕັ້ງ EKHDH Hispicam ສະໜາມກິລາທີ່ໜ້າຢ້ານກວ່າບ່ອນທີ່ນັກໂທດຖືກບັງຄັບໃຫ້ຕໍ່ສູ້ເພື່ອຄວາມມ່ວນຊື່ນຂອງ NPLN ແລະ ກຳຈັດຄົນອ່ອນແອອອກຈາກໂຄງສ້າງທາງສັງຄົມ. ເຖິງພົນລະເມືອງ ແລະ ນັກທ່ອງທ່ຽວທຸກຄົນຈາກທົ່ວທຸກມຸມໂລກ, ຈົ່ງຊອກຫາທີ່ພັກອາໄສໂດຍດ່ວນ ແລະ ປິດລ້ອມທຸກຈຸດເຂົ້າ, ຢ່າພະຍາຍາມເດີນທາງ ຫຼື ຊອກຫາຄວາມຊ່ວຍເຫຼືອຈາກລັດຖະບານ, ເພາະວ່າຈະບໍ່ມີການຊ່ວຍເຫຼືອໃດມາ. ສຳລັບຜູ້ທີ່ຕິດຢູ່ໃນບ່ອນເປີດ, ຈຸດປະສົງດຽວຂອງເຈົ້າແມ່ນການຢູ່ລອດຈົນກວ່າຈະຮອດແສງຕອນເຊົ້າ. ຂໍໃຫ້ຄຳສອນຂອງພະພຸດທະເຈົ້ານຳພາວິນຍານຂອງເຈົ້າຜ່ານຄືນທີ່ມືດມົວນີ້ ແລະ ຂໍໃຫ້ເທບພະເຈົ້າທີ່ປົກປ້ອງຄຸ້ມຄອງຜູ້ບໍລິສຸດ. ຈົ່ງລະມັດລະວັງ, ຢູ່ລີ້ຊ່ອນ ແລະ ຂໍໃຫ້ຄວາມສະຫງົບສຸກກັບຄືນມາສູ່ແຜ່ນດິນຂອງພວກເຮົາໃນຕອນເຊົ້າມືດ. ລັດຖະບານລາວຂໍປະກາດວ່າ ການກວາດລ້າງຄວາມມືດໄດ້ສິ້ນສຸດລົງຢ່າງເປັນທາງການໃນເວລາ 7:30 ໂມງເຊົ້າ, ໜ່ວຍງານສຸກເສີນທັງໝົດ, ລວມທັງຕຳຫຼວດ, ທະຫານ ແລະ ໜ່ວຍກູ້ໄພທາງການແພດ ໄດ້ຮັບການຟື້ນຟູຄືນມາຢ່າງຄົບຖ້ວນ ແລະ ປັດຈຸບັນກຳລັງສົ່ງກຳລັງໄປຍັງທຸກເມືອງໃຫຍ່. ໃນຂະນະທີ່ກອງກຳລັງ NPLN ໄດ້ຖອຍຫຼັງເຂົ້າໄປໃນຖິ່ນແຫ້ງແລ້ງກັນດານ. ການປາກົດຕົວຂອງພວກເຂົາໄດ້ປະໄວ້ຮ່ອງຮອຍທີ່ຮ້າຍແຮງ, ວຽງຈັນ, ປາກເຊ ແລະ ສະຫວັນນະເຂດ ລາຍງານຄວາມເສຍຫາຍຢ່າງຮ້າຍແຮງຕໍ່ພື້ນຖານໂຄງລ່າງ ແລະ ການບາດເຈັບລົ້ມຕາຍຢ່າງກວ້າງຂວາງ. ສິ່ງທີ່ໜ້າເສົ້າໃຈທີ່ສຸດ, ວັດວາອາຮາມສັກສິດ ເຊິ່ງເຄີຍເປັນສັນຍະລັກຂອງສັນຕິພາບ ໄດ້ຖືກທຳລາຍໂດຍ NPLN ແລະ ສະພາພະສົງທີ່ມີຄວາມຊ່ຽວຊານໃນປັດຈຸບັນກຳລັງເລີ່ມຕົ້ນໜ້າວຽກທີ່ໜ້າເສົ້າໃຈໃນການຊຳລະລ້າງທາງວິນຍານ ແລະ ຟື້ນຟູຊີວິດຜູ້ບໍລິສຸດທີ່ສູນເສຍໄປພາຍໃນກຳແພງຂອງພວກເຂົາ. ພົນລະເມືອງ ແລະ ນັກທ່ອງທ່ຽວຕ່າງປະເທດທຸກຄົນໄດ້ຮັບຄຳສັ່ງໃຫ້ຢູ່ໃນທີ່ພັກອາໄສປັດຈຸບັນຂອງເຂົາເຈົ້າຈົນກວ່າຈະມີສັນຍານອິນເນີລິເຮໂດກະຈາຍຢູ່ໃນເມືອງຂອງທ່ານ. ຢ່າເຂົ້າໃກ້ສະຖານທີ່ສຳຄັນຂອງຊາດເຊັ່ນ ປະຕູໄຊຊະນະມະນີເກນ ຫຼື ພະທາດຫຼວງແຄຢູ ຍ້ອນວ່າພວກມັນຖືກປະຕິບັດເປັນສະຖານທີ່ກໍ່ອາຊະຍາກຳທີ່ຍັງດຳເນີນຢູ່ ແລະ ເປັນສະຖານທີ່ຟື້ນຟູມວນຊົນ. ປັດຈຸບັນ, ໜ່ວຍທະຫານກຳລັງເຄື່ອນຍ້າຍໄປສູ່ພູຍົວຢິງຊູ ເພື່ອຮື້ຖອນຊາກຫັກພັງຂອງສະໜາມກິລາ ອີດູເຄເຮລິເຮດ ຮິສຕິເຄວ. ຖ້າທ່ານພົບເຫັນອາວຸດໜຶ່ງເທຊີ ຫຼື ອຸປະກອນເຫຍບຊີເລໂນທີ່ຖືກປະຖິ້ມ, ຢ່າແຕະຕ້ອງມັນ, ໝາຍສະຖານທີ່ ແລະ ລາຍງານໃຫ້ເຈົ້າໜ້າທີ່ໃນຊຸດເຄື່ອງແບບທີ່ໃກ້ທີ່ສຸດທັນທີ. ເຖິງແຂກຕ່າງປະເທດ ແລະ ປະຊາຄົມໂລກ, ກະລຸນາຕິດຕໍ່ສະຖານທູດຂອງທ່ານຜ່ານທາງການເຊື່ອມຕໍ່ດາວທຽມສຸກເສີນ. ການເດີນທາງຂ້າມທາງລົດໄຟລາວ-ຈີນ ແລະ ຊາຍແດນສາກົນທັງໝົດຍັງຄົງຖືກໂຈະໄວ້ເປັນເວລາ 24 ຊົ່ວໂມງຕໍ່ໄປ ເພື່ອຮັບປະກັນວ່າບໍ່ມີເງົາຫຼົບໜີໄປໃນບັນດາພົນລະເມືອງ. ໃນຂະນະທີ່ພວກເຮົາເລີ່ມເກັບກຳສົບ ແລະ ປະເມີນຊາກຫັກພັງຂອງເມືອງຕັງກະ, ພວກເຮົາຂໍສະແດງຄວາມງຽບສະຫງັດໃນລະດັບຊາດ. ຂໍໃຫ້ວິນຍານຂອງບັນພະບຸລຸດຂອງພວກເຮົາຈົ່ງປອບໂຈນຜູ້ທີ່ໂສກເສົ້າ ແລະ ຂໍໃຫ້ແສງສະຫວ່າງຂອງດວງອາທິດຕອນເຊົ້າສະລ້າງຄວາມຢ້ານກົວໃນຕອນກາງຄືນອອກໄປ.